ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານອີກແລ້ວເດີ. ມື້ນີ້ມີງານຜູ້ຊາຍເຂົ້າມາແລ້ວເດີ ແລ້ວກໍຢູ່ບໍ່ໄກບໍ່ໄກເນາະ, ຈະຢູ່ທີ່ຈະລັນເດີ ງານຜູ້ຊາຍເດີ. ມື້ນີ້ມີເຂົ້າມາຢູ່ເຈັດງານເນາະ, ມາຟັງກັນເລີຍວ່າຈະມີງານຢູ່ໃສແດ່. ງານທີໜຶ່ງນີ້ຈະເປັນງານແມ່ບ້ານ ເອີຍ ບໍ່ແມ່ນ ພໍ່ບ້ານຫ້ອງພັກ ຫຼືວ່າອາພາດເມັນເນາະ, ເງິນເດືອນ 15,000 ໝ່ອງເຮັດງານນີ້ແມ່ນຢູ່ຈະລັນ 71. ສະຖານທີ່ທຳງານນີ້ເປັນຫ້ອງພັກ, ທຳຄວາມສະອາດຫ້ອງພັກ ແລະ ຄອຍດູແລ ແລະ ສາມາດເປັນຊ່າງສ້ອມແບບວ່າຫຼອດໄຟໄດ້, ທໍ່ນ້ຳ ກັອກນ້ຳໄດ້ເນາະ. ມີວັນຢຸດ 4 ວັນ, ບໍ່ຢຸດ, ໂອທີວັນລະ 500, ກິນຟຣີຢູ່ຟຣີກັບນາຍຈ້າງເດີ. ນີ້ຄືງານທີໜຶ່ງ ເປັນງານຜູ້ຊາຍເນາະ. ສ່ວນງານທີສອງຈະເປັນງານດູແລຜູ້ສູງອາຍຸ, ເງິນເດືອນ 15,000, ໝ່ອງເຮັດງານນີ້ແມ່ນຢູ່ປະຊານິເວດ, ມີນາຍຈ້າງສາມຄົນ, ມີໝາໜຶ່ງໂຕເນາະ, ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 101 ປີ, ດູແລທຸກຢ່າງໃນສ່ວນຂອງເພິ່ນເນາະ, ກິນຟຣີຢູ່ຟຣີກັບຜູ້ສູງອາຍຸ ແລະ ຕ້ອງນອນກັບຜູ້ສູງອາຍຸໄດ້, ມີວັນຢຸດ 4 ວັນ, ຖ້າບໍ່ຢຸດຈະໄດ້ໂອທີວັນລະ 500. ສ່ວນງານທີສາມຈະເປັນງານແມ່ບ້ານພີ່ລ້ຽງນ້ອງ ໄປເຊົ້າເຢັນກັບ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ ເຖິງ 6,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຄອງສານ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ເຂົ້າງານ 8 ໂມງ 00, ເລີກງານ 18 ໂມງ 00 ນາທີ. ເຮັດໜ້າທີ່ຊ່ອຍແມ່ເພິ່ນເບິ່ງນ້ອງໜຶ່ງຄົນ ອາຍຸ 2 ເດືອນ, ດູແລທຸກຢ່າງທີ່ກ່ຽວກັບນ້ອງເນາະ ແລະ ທຳຄວາມສະອາດບ້ານເລັກນ້ອຍ. ມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດຈະໄດ້ໂອທີວັນລະ 500 ເດີ. ສ່ວນງານທີສີ່ຈະເປັນພີ່ລ້ຽງນ້ອງ, ເງິນເດືອນ 14,000 ເຖິງ 18,000, ມີນາຍຈ້າງສາມຄົນ, ໝາສາມໂຕ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 4 ເດືອນ, ດູແລທຸກຢ່າງທີ່ກ່ຽວກັບນ້ອງເລີຍເນາະ. ສ່ວນງານທີຫ້າຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ໝ່ອງເຮັດງານນີ້ແມ່ນຢູ່ລາດກະບັງ, ມີນາຍຈ້າງສອງຄົນ, ໝາໜຶ່ງໂຕເນາະ, ໜ້າທີ່ທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ. ສ່ວນງານທີຫົກຈະເປັນງານຜູ້ຊ່ວຍຄົວເດີ, ເງິນເດືອນ 12,000, ໝ່ອງເຮັດງານນີ້ແມ່ນຢູ່ລົບບຸລີ, ມີນາຍຈ້າງ ເອີຍ ສະຖານທີ່ທຳງານເປັນຮ້ານອາຫານເນາະ, ຊ່ວຍຕຽມວັດຖຸດິບ ແລະ ເປັນຜູ້ຊ່ວຍໃນຄົວ ຫຼືວ່າຊ່ອຍແບບໃນຮ້ານ ຫຼັງຮ້ານນະເນາະ, ຫັນຜັກ ລ້າງຜັກ ອີ່ຫຍັງຕ່າງໆ. ສ່ວນງານທີເຈັດຈະເປັນງານແມ່ບ້ານທົ່ວໄປ, ເງິນເດືອນ 12,000, ໝ່ອງເຮັດງານນີ້ແມ່ນຢູ່ແຄລາຍ ນົນທະບູລີ, ມີນາຍຈ້າງສີ່ ໝາໜຶ່ງເນາະ, ເຮັດໜ້າທີ່ທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າເດີ. ສຳລັບໃຜທີ່ຕ້ອງການງານໃນເຈັດງານນີ້ ກໍເຂົ້າມາກອກໃບສະໝັກໄດ້ ຫຼືວ່າໃຜທີ່ເຄີຍມາສະໝັກແລ້ວແຕ່ຍັງບໍ່ທັນໄດ້ງານ ກໍຢ່າລືມເດີ ແຈ້ງລະຫັດເຈົ້າຂອງເຂົ້າມາ ຫຼືຜູ້ໃດທີ່ບໍ່ມີທີ່ພັກ ມາສະໝັກແລ້ວ ທາງສູນເຮົາຈະມີທີ່ພັກໃຫ້ລະຫວ່າງລໍຖ້າງານ. ທີ່ສຳຄັນ ທາງສູນເຮົາມີງານຮອງຮັບໃຫ້ຫຼາຍງານເດີ. ໝ່ອງສະໝັກງານແມ່ນຢູ່ຈະລັນສະໜິດວົງ ຊອຍ 82/1. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກເດີ. ສຳລັບມື້ນີ້ສະບາຍດີ.